親愛的朋友們，我們今天來學習漢老生活中常用的問句。 ສະບາຍດີ, ມື້ນີ້ເຮົາມາຮຽນປະໂຫຍກໃນພາສາຈີນທີ່ໃຊ້ເລື້ອຍໆ, ໄປຮຽນພ້ອມກັນເລີຍ. 你好 ສະບາຍດີ. 請問你叫什麼名字？ ຂໍຖາມແດ່ ເຈົ້າຊື່ຫຍັງ? 我叫偉大 ຂ້ອຍຊື່ເວຕ້າ. 您貴姓？ ນາມສະກຸນຂອງທ່ານແມ່ນຫຍັງ? 我姓馬 ນາມສະກຸນຂ້ອຍແມ່ນໝາ. ປະໂຫຍກທີສີ່ 請讓我一下 ຂໍຫຼີກທາງໃຫ້ຂ້ອຍແດ່. 行，去嘛 ໄດ້ ໄປໂລດ. ປະໂຫຍກທີຫ້າ 請進 請坐 ເຊີນເຂົ້າມາ ເຊີນນັ່ງ. 你去哪裡？ ເຈົ້າໄປໃສ? 我去市場買菜 ຂ້ອຍໄປຕະຫຼາດຊື້ຜັກ. ປະໂຫຍກທີເຈັດ 你去哪裡來？ ເຈົ້າໄປໃສມາ? 我去朋友家來 ຂ້ອຍໄປເຮືອນໝູ່ມາ. ປະໂຫຍກທີແປດ 你來自哪裡？ ເຈົ້າມາຈາກໃສ? 我來自中國 ຂ້ອຍມາຈາກປະເທດຈີນ. ປະໂຫຍກທີເກົ້າ 你現在住在哪裡？ ດຽວນີ້ເຈົ້າອາໄສຢູ່ໃສ? 我現在住在烏多姆塞省 ດຽວນີ້ຂ້ອຍອາໄສຢູ່ແຂວງອຸດົມໄຊ. ປະໂຫຍກທີ 10 你做什麼工作？ ເຈົ້າເຮັດວຽກຫຍັງ? 我是警察 ຂ້ອຍເປັນຕຳຫຼວດ. ປະໂຫຍກທີ 11 你在哪裡上學？ ເຈົ້າຮຽນຢູ່ໃສ? 我在蘇花努馮大學上學 ຂ້ອຍຮຽນຢູ່ມະຫາວິທະຍາໄລສຸພານຸວົງ. ປະໂຫຍກ 12 你會說老撾語嗎？ ເຈົ້າຮູ້ເວົ້າພາສາລາວບໍ່? 我會說一點 ຂ້ອຍຮູ້ເວົ້າໜ້ອຍໜຶ່ງ. ປະໂຫຍກ 13 你喜歡老撾菜嗎？ ເຈົ້າມັກອາຫານລາວບໍ່? 我非常喜歡 ຂ້ອຍມັກສຸດເລີຍ. ປະໂຫຍກ 14 我能為您做什麼？ ຂ້ອຍຊ່ວຍຫຍັງເຈົ້າໄດ້ບໍ່? 如果需要的，我告訴你。 ຖ້າມີຫຍັງຕ້ອງການ ຂ້ອຍຈະບອກເຈົ້າເດີ້. ປະໂຫຍກ 15 請多關照 ຝາກເນື້ອຝາກຕົວດ້ວຍ. ປະໂຫຍກ 16 謝謝 ຂອບໃຈ. 不用謝 ບໍ່ເປັນຫຍັງ ຫຼືວ່າບໍ່ຕ້ອງຂອບໃຈ. ປະໂຫຍກ 17 對不起 ຂໍໂທດ. 沒關係 ບໍ່ເປັນຫຍັງ. 再見 ພົບກັນໃໝ່. ຂ້າພະເຈົ້າຫວັງວ່າຄລິບວິດີໂອນີ້ຈະເປັນປະໂຫຍດຕໍ່ທຸກຄົນ. ເຮົາພົບກັນໃໝ່ໃນວິດີໂອໜ້າ. ຂໍຂອບໃຈ.